ສະບາຍດີທຸກຄົນເນາະ, ມື້ນີ້ເຮົາກໍຊິພາມາສອນວິທີແລກປ່ຽນຄະແນນເບີຫຼັກເຈັດ ຫຼືວ່າທີພັດ. ຈະມີຂໍ້ມູນ ແລະ ວິທີການແລກປ່ຽນແນວໃດນັ້ນ, ດຽວເຮົາມາເບິ່ງນຳກັນເລີຍ. ກ່ອນອື່ນໝົດເຮົາກໍເຂົ້າໄປທີ່ໂທລະສັບ. ເຂົ້າມາຮອດແລ້ວ, ຫຼັງຈາກນັ້ນເຮົາກໍກົດດອກຈັນ 722 ຕາມດ້ວຍສີ່ຫຼ່ຽມ ແລ້ວໂທອອກ. ໂຕນີ້ຄະແນນແລກປ່ຽນຂອງເຮົາຈະຢູ່ສູນເນາະ ເພາະວ່າເບີຂອງແອດມິນເອງຈະເປັນເບີໃໝ່. ສ່ວນຜູ້ໃດທີ່ໃຊ້ເບີມາແຕ່ດົນແລ້ວເນາະ ກໍສາມາດເຮັດຕາມວິທີນີ້ໄດ້ເນາະ ແລະ ຈະມີຄະແນນຂຶ້ນມາ. ແລະ ອີກຢ່າງໜຶ່ງ ບໍລິການນີ້ກໍຫາກະສ້າງຂຶ້ນເນາະ. ສຳລັບຜູ້ທີ່ມີຄະແນນເນາະ ທີ່ຈະແລກປ່ຽນ ກໍກົດດອກຈັນ 22 ຕາມດ້ວຍດອກຈັນ ແລ້ວກໍຕາມດ້ວຍຄະແນນທີ່ເຮົາຈະແລກປ່ຽນເນາະ. ສົມມຸດວ່າແອດມິນຈະລອງໃສ່ 1000 ລອງເບິ່ງເນາະ ແລ້ວກໍຕາມດ້ວຍສີ່ຫຼ່ຽມ ແລ້ວກໍກົດໂທອອກ. ລໍປະມານແປັບໜຶ່ງເນາະ. ໂຕນີ້ຂອງແອດມິນເອງກະຄະແນນຍັງບໍ່ທັນມີເນາະ ກໍເລີຍຈະບໍ່ໄດ້ດາຕ້າເນາະ. ສຳລັບຜູ້ທີ່ມີຄະແນນກໍສາມາດແລກໄດ້ຕາມທີ່ແອດມິນສອນນີ້ເລີຍເນາະ. ຄະແນນຈະຂຶ້ນຢູ່ກັບເຮົາເຕີມບັດເນາະ ແລະ ສະໝັກແພັກເກັດຂອງແຕ່ລະເທື່ອເນາະ, ມັນຈະສະສົມໄປເລື້ອຍໆ. ຖ້າບໍ່ເຂົ້າໃຈໂຕໃດສາມາດຄອມເມັນໄດ້ເນາະ ແລ້ວແອດມິນຈະເຂົ້າມາຕອບ. ມາຮອດນີ້ຄລິບວິດີໂອເຮົາກໍສິ້ນສຸດລົງແລ້ວເນາະ. ຂອບໃຈທີ່ເຂົ້າມາເບິ່ງ. ບາຍບາຍ.